າວຂວັນມາຮອດແລ້ວພີ່ນ້ອງ. ສົບມາຈາກຝັ່ງໄທພີ່ນ້ອງເອີຍ ຮອດຝັ່ງລາວແລ້ວ. ບໍ່ຄິດບໍ່ຝັນວ່າຊິໄປໄວປານນີ້ທຸກຄົນເອີຍ ກະຍັງບໍ່ທັນໄດ້ອັນນັ້ນປານໃດເນາະທຸກຄົນ ຄົນກຳລັງຫາ ກຳລັງສ້າງຫັ້ນແຫຼະທຸກຄົນເອີຍ. ເອົາໄວ້ໃນນອກ. ທັງແມ່ຊອກໄວ້ທຸກຄົນ. ເປັນໃຜ ໃຜກໍທຳໃຈບໍ່ໄດ້ດອກທຸກຄົນເອີຍ. ຊິສະຫຼົບອີກແລ້ວທຸກຄົນ. ຖ້າຜົວລາວມາກ່ອນບໍ່? ອັນນີ້ແມ່ຂອງຜູ້ເສຍເດີທຸກຄົນ ກໍເປັນພີ່ນ້ອງ ອັນພີ່ນ້ອງນີ້ແຫຼະ ຖ້າວ່າເປັນຍາດກັນນີ້ແຫຼະ ກັບອັນທາງແມ່ບ່າວຂວັນເນາະທຸກຄົນ. ກໍນ້ອງໝວຍກໍຮ້ອງແມ່ເພິ່ນນີ້ນະ ປ້າທຸກຄົນ. ສ່ວນຜູ້ເສຍຊີວິດນະ ຮ້ອງນ້ອງໝວຍກໍລະໃພ້ທຸກຄົນເນາະ. ບໍ່ໄກກັນທຸກຄົນ ພີ່ນ້ອງກັນ. ໃຜກໍບໍ່ຢາກໃຫ້ມັນເກີດຫັ້ນແຫຼະທຸກຄົນເອີຍເນາະ. ໄປຫາເງິນເພື່ອມາສ້າງຄອບຄົວ ໃຫ້ຄອບຄົວດີກິນດີຢູ່ສຸກ ແຕ່ມາເກີດເຫດແນວນີ້ ໃຜກໍທຳໃຈບໍ່ໄດ້ທຸກຄົນເອີຍ. ຢູ່ຊົນບໍ່? ເອົ້າ ຜົວລາວບໍ່ໄດ້ຂີ່ລົດມານຳກັນບໍ່ປະ? ຮະ? ຜົວລາວບໍ່ໄດ້ຂີ່ລົດມານຳກັນບໍ່? ຂີ່ລົດມານຳກັນ ຮອດນຳກັນ ອັນນັ້ນ ມັນກໍມານຳກັນ. ຜົວນັ້ນມານຳກັນທຸກຄົນ ແຕ່ວ່າຍັງຄ້າງຢູ່ ມາຮອດນຳຫຼັງ ມານຳກັນ ແຕ່ຊິມາຮອດນຳຫຼັງທຸກຄົນ ປະມານບ່າຍໆ. ຍາຍກໍມາຕັ້ງແຕ່ເຊົ້າໆ ເພິ່ນມາແຕ່ 6 ໂມງເຊົ້າ. ວ່າຊິອອກໄປຫົດນ້ຳ ບໍ່ໄດ້ອອກໄປສອງຄົນ ຢ້ານເພິ່ນທຳໃຈບໍ່ໄດ້ທຸກຄົນເອີຍ. ວ່າຊິອອກໄປຫົດນ້ຳຫອມໃຫ້ລູກ ຢ້ານທຳໃຈບໍ່ໄດ້ ກໍເລີຍບໍ່ໄດ້ອອກໄປທຸກຄົນ. ເຊື່ອໂລດປ້າ ບໍ່ ຊິໄປຈັບນຳຢູ່ດອກ. ຕຳບັກຫຸ່ງທຸກຄົນ ຕອນນີ້ກໍຍໍແຂກຍໍຄົນແລ້ວແລ້ວເນາະ ເຫຼືອແຕ່ແມ່ຄົວກັນເອງແຫຼະທຸກຄົນ. ບາດນີ້ຫຼາຍຜູ້ຫຼາຍຄົນກໍມາເຮັດວຽກເຮັດງານຊ່ວຍກັນ ຖືວ່າຫຼາຍສົມຄວນທຸກຄົນ ຜູ້ຍິງຜູ້ຊາຍກັນເນາະ. ບ້ານໜຶ່ງເມືອງດຽວກັນທຸກຄົນ ບ້ານໜຶ່ງເມືອງດຽວກັນ ມາຊ່ອຍວຽກຊ່ອຍງານກັນ ເວລາເປັນງານແນວນີ້ທຸກຄົນເອີຍ. ເຫັນຢ່າງວ່າຄູ່ໜ້າຄູ່ຕາ. ອາຫານຫຼັກໆກໍຄືຕຳບັກຫຸ່ງທຸກຄົນ. ຕາເພິ່ນກໍຂ້າໝູໂຕໜຶ່ງມື້ວານນີ້ນະທຸກຄົນ ເພາະວ່າກະກຽມໄວ້ມື້ນີ້ທຸກຄົນ. ສົ່ງສະການກໍຊິເປັນມື້ອື່ນທຸກຄົນເອີຍ. ມື້ນີ້ນະວັນພຸດ ມື້ອື່ນວັນພະຫັດເນາະ. ມື້ນີ້ບໍ່ທັນແລ້ວທຸກຄົນ ສົ່ງສະການນະເປັນມື້ອື່ນທຸກຄົນ. ເດ້ປ້າຜູ້ຊ່ອຍນະ ນັ່ງຂ້າງໆ ມາຊ່ອຍ. ທາງລຸ່ມຈູດທູບຈູດທຽນຂອດບອກທຸກຄົນ. ກິນຕຳນຳກັນທຸກຄົນ. ເຈົ້າແຮ່ງໃຈຮ້ອນກວ່າເຮົາຜູ້ໜຶ່ງຄັກ. ເພີ່ມນ້ຳໜັກກູຈ່ອຍ. ມັນມີແຕ່ໄສ້ໃຫຍ່ໆ ແລ້ວ ບັດນີ້ ລາຄລິບພຽງເທົ່ານີ້ທຸກຄົນ ພົບກັນຄລິບໜ້າ ສະບາຍດີ.